ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ເບິ່ງພີ່ນ້ອງ ທຸລະກິດເສີມຂອງບ່າວເຕ້. ໂອ້ ມັນຈົນກາຍ 10 ໂລ 11 ໂລ 11 ໂລ 11 ໂລ 1 ຂີດ 1 ຂີດນີ້ກໍເບົາ 1 ຂີດກໍໄດ້ 11 ໂລ ໄດ້ 1 ຂີດກໍເທົ່າໃດ 1 ຂີດເທົ່າໃດ 11 ໂລ 11 ໂລ. ອັນນີ້ໄປ 1 ຂີດນີ້ ໄປ 1 ຂີດ 10 ໂລລະ ກະຂີດໜຶ່ງ ອັນນ່າ 3800 3000 ຂີດໜຶ່ງກະ 3000 ຂີດໜຶ່ງກະ 3800 ແລ້ວມັນບໍ່ມີກະ 3500 ເຈົ້າກໍໃຫ້ເລີຍແຫຼະ 4000 ເລີຍແຫຼະ ຂີດໜຶ່ງຫະ. ກະເປົາໂຕນີ້ກໍເຊື່ອເຄິ່ງໂລ ກໍບໍ່ຈັກຂີດໜຶ່ງ ລວມມັນເປັນເທົ່າໃດ ລວມມັນ 11 ໂລ 11 ໂລລະໄປ 10 ໂລລະກໍ 350,000 ໂລໜຶ່ງເລີຍ 35,000 350,000 300,000 380,000 380,000 ແມ່ນບໍ່ວະ? ກະຖືກລະ 10 ໂລ ເຮີ້ຍ ຟັງຂ້ອຍຊິເວົ້າ 10 ໂລນະກະ 380,000 ບາດນີ້ມາໃສ່ອີກໂລໜຶ່ງ 38,000 11 ໂລ ໂລໜຶ່ງ 35,000 ເອີ 35,000 ເນາະ ແມ່ນ ເອີ ກໍເປັນ 350,000 350,000 350,000 ແລ້ວເປັນ 380,000 ເອີ 385,000 ເອີ ແມ່ນ 385,000. ທຸລະກິດເສີມພີ່ນ້ອງເອີຍ ຂາຍກະໂປະກະປ໋ອງ. ເອີນະ 6 ໂລກໍງ່າຍໆໜຶ່ງເຮີ້ຍ ຊິຍາກອີ່ຫຍັງ ໂລໜຶ່ງ 35,000 2 ໂລກະ 70 4 ໂລກະ 140,000 2 ໂລນະກະ 70 210,000 ຂອງເຈົ້າຫະ. 210,000 ເອີ ກະເຫຼືອນະກະໃຫ້ລາວ ເຫຼືອນະກະເປັນຂອງແມ່ເຖົ້າ. ເອີ ຕົວໃດລະໃຫ້ລາວ ຕົວໃດ 6 ໂລຂອງເຈົ້າ. ສະຫຼຸບຂອງແມ່ເຖົ້າຫາໄດ້ແຕ່ 5 ໂລເນາະ ເພາະວ່າກະປ໋ອງເອົາອອກເດ້ ກະຕຸກ ອອກກະບອງກະ ເຈົ້າກໍເອົາແຕ່ 210,000 ກາຍນະກະໃຫ້ລາວເຮີ້ຍ. ເອົາ ເຈົ້າເບິດກາຍນະ ເອົາ ເຈົ້າ ເອົາຂອງອອກເບິດຂອງເຈົ້າຫະ. ໄດ້ເທົ່າໃດຂອງລາວຫະ? ໄດ້ 180,000 80 180,000 ຂອງເຈົ້າ 180,000 ບໍ່ໄດ້ ມັນບໍ່ຮອດເດ້ ເກັບກະຕຸກອອກເດ້ ນີ້ກະຕຸກຫະ ກະຕຸກນ້ຳນີ້ ກະຕຸກນ້ຳກະປ໋ອງເດ້ ເກັບອອກມັນລະບໍ່ຮອດ ບໍ່ຮອດ ໄດ້ແຕ່ 5 ໂລປາຍຂອງເຈົ້າຫະ. ແມ່ນຫຍັງບັດນີ້ ປັນກັນ ໂອ້ ໄມ່ໃຊ່ເຈົ້າຊື້ລົດໃຫ້ລູກ 6 ໂລ ຂອງເຈົ້າໄດ້ແຕ່ 5 ໂລປາຍໜຶ່ງ ເດ້ ຂອງເຈົ້າມັນຍັງໂຍມເດ້ ມັນເອົາລົມອອກເດ້ ເງິນທີ່ເຮົາອັນເກັບກະໂປະກະປ໋ອງ ຫັ້ນເດ້ ເຈົ້າຊິເອົາມາໃຫ້ຂ້ອຍກະບໍ່ເນາະເຮີ້ຍເນາະ ລູກກະກິນນຳຂ້ອຍ. ກໍເຫັນບໍ່ມີຊື້ແລ້ວມາ 50,000 ມາ ເອົາໃໝ່ ເດ້ ເທົ່າໃດ ເງິນຂ້ອຍເດ້ນີ້ ມັນປາຍເທົ່າໃດ 30 40 ເຈົ້າເອົາແຕ່ໜຶ່ງໝົດ 50 ຂ້ອຍຊິໃຫ້ດອກ ໂລ 35 ມັນໃຫ້ຖືກບໍ່? ບໍ່ ຖືກບໍ່ມັນໃຫ້ ເອົ້າ ແມ່ເຖົ້າລູກ ແມ່ເຖົ້າລູກໃຫ້ ເຈົ້າລູກໜຶ່ງ 30,000 ອັນເລີຍໃຫ້ ແມ່ໃຫ້ລູກ ແມ່ໃຫ້ລູກອັນ 35 ທຸລະກິດເສີມ ດີກວ່າບໍ່ເກັບ ເຫັນບໍ່ ເກັບມາກໍໄດ້ນີ້ແຫຼະ. ໂອໂຕ້ ປາຫຼິ້ນນ້ຳພຸ້ນ. ຮະ ສະບາຍດີໂດລາຄົນສວຍ ຫັ້ນເດ້ ຫວັດດີຄັບ ເອີ ໂບ ບີເຮັດຫຍັງບີ ແຕ້ມຮູບ ໃຫຍ່ແລ້ວພີ່ນ້ອງ ແປັບດຽວ ຕອນນ່ະ FC ເຫັນນຸ່ງກະໂປງເຕັ້ນຢູ່ໃນນັ້ນນະ ໃນຄລິບບ່າວເຕ້ເນາະ ຕອນນັ້ນຍັງນ້ອຍ ໃຫຍ່ໄວໆ ພີ່ນ້ອງ ກໍເປັນສາວເລີຍ ຫຼານກໍໄດ້ ໄປຫຼິ້ນນຳເອື້ອຍໂດລາ ຢ່າແລ່ນ ຢ່າແລ່ນ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ບາດນີ້ອຸ່ນກະອອກມາຮອດເຮືອນແລ້ວພີ່ນ້ອງເອີຍ ເກັບອັນນະ ຍອດຜັກບົ້ງພີ່ນ້ອງເອີຍ ມັນປົ່ງຂຶ້ນມາ ຝົນຕົກແຫຼະ ມັນແຊມນ້ຳຂຶ້ນມາ ຍອດມັນງາມໆ ພີ່ນ້ອງເອີຍ. ເກັບຜັກບົ້ງ ເກັບຍອດໝາກບວບໃສ່ຖົງຢາງໄວ້ແລ້ວ ບັດນີ້ກໍຊິໄປເອົາໜໍ່ໄມ້ພີ່ນ້ອງເອີຍ. ທີແລກເຮົາຊິພາກັນມານອນເຮືອນພີ່ນ້ອງເອີຍ ແລ້ວກໍອຸ່ນກໍຊິເກັບເຄື່ອງຂອງຢູ່ແຫຼະ ໃນຊິງຫຍັງເຂົ້າມາໄວ້ທາງໃນນຳແດ່ເນາະພີ່ນ້ອງເນາະ ຕູ້ຊັກຜົງຊັກຜ້າ ພາກັນຫາມເຂົ້າໄວ້ ແລ້ວກໍຈຶ່ງຊິພາກັນເຂົ້າໄປນອນສະຫວັນ ເພາະວ່າຢູ່ເຮືອນນີ້ບໍ່ມີໄຟພີ່ນ້ອງເອີຍ. ມາຮອດແບບວ່າໄຟບໍ່ມີ ຫຼືວ່າເຂົາຕັດໄຟບໍ່ ເຂົາຕັດໄຟ ເຂົາຄືບໍ່ແຈ້ງເຮົາຫັ້ນນະ ມາເພິ່ນວ່າໄຟຟ້າໃນເຮືອນບໍ່ມີ. ປ ບ່າວເຕ້ຍັງໄປຊື້ເຄື່ອງອຸປະກອນຢາມໄຟຢູ່ ໄປອັນເບິ່ງຢູ່ບ່ອນກອງເຕີໄຟ ກໍຄືບໍ່ໄດ້ເຫັນເຂົາຕັດຫັ້ນນະ ແຕ່ວ່າຢູ່ເຮືອນກໍຄືບໍ່ມີໄຟພີ່ນ້ອງເອີຍ ຫຼືວ່າແນວໃດ ບ່າວເຕ້ເບິ່ງບໍ່ເປັນບໍ່ ຫຼືແນວໃດພີ່ນ້ອງເອີຍ ຂ້ອຍກໍບໍ່ຮູ້ອັນນີ້ເນາະ. ຫາກໍຈັບໄກ່ຈັບຫຍັງແດ່ຫັ້ນແຫຼະ ໄກ່ກໍຫາກໍຈັບໄດ້ສາມໂຕພີ່ນ້ອງເອີຍ. ອຸ່ນກໍຊິໄປຫັກໜໍ່ໄມ້ ຕື່ມໃສ່ໜໍ່ໄມ້ແດ່ ຍອດຜັກບົ້ງໜ້ອຍດຽວ ຍອດໝາກບວບພີ່ນ້ອງເອີຍ ເກັບເອົາເມືອເຮືອນຍ່າພຸ້ນລະ. ມີແຕ່ແນວແທ້ໆໃດ໋ ມາກໍໄດ້ພີ່ນ້ອງເອີຍ ເຮືອນກໍແຕ່ແນວເປັນແທ້ໆ ແຕ່ແນວສອງຫຍັງວະ. ຖ້ວຍບ່ວງຂອງຊາມນີ້ ອຸ່ນກໍຊິເອົາໄວ້ ເຂົ້າໄປໄວ້ໃນໝ່ອງແຫກ ແຕ່ກະໂພກກະໂຕກກະເຕກນຳມື້ນີ້ລະນີ້. ຖ້ວຍບ່ວງ ມີດພ້າ ເອົາເຂົ້າໃນ ຈະຫັກເອົາໜໍ່ໄມ້ກັບພີ່ນ້ອງ. ໝາກບວບກໍໄດ້ໜ້ອຍໜຶ່ງພີ່ນ້ອງ ໝາກບວບ ຜັກບົ້ງ ເອົາໜໍ່ໄມ້ກ່ອນບັດນີ້ ເອົາໜໍ່ໄມ້ ຫຼົບອອກຫຼົບເຂົ້າ ມັນກໍບໍ່ໄດ້ງ່າຍເດ້ພີ່ນ້ອງ ສະຫວັນເຊໂນ ມັນກໍບໍ່ໄດ້ໃກ້ປານໃດເນາະພີ່ນ້ອງເນາະ. ໂອ້ ໂອ້ ບໍ່ໃຫ້ມັນປົ່ງ ເອົາແນວນີ້ກ່ອນ. ເພື່ອໃຫ້ມັນປົ່ງພີ່ນ້ອງເອີຍ. ອໍໂຕ້ໄປນຳບ່າວເຕ້ເດີພີ່ນ້ອງເດີ ອໍໂຕ້ຊື້ເຄື່ອງມາຢາມໄຟ. ນີ້ໜໍ່ນີ້ກໍຍາວແລ້ວນີ້. ໜໍ່ໄມ້ເຮົາພີ່ນ້ອງ ໄດ້ຫຼາຍເຕີບເດ້ ກໍດຽວ. ມາເອົາກໍນີ້ນຳພີ່ນ້ອງ. ຂໍໂທດຂໍອະໄພນຳສຽງຫາຍໃຈເດີພີ່ນ້ອງເດີ ຄັນຫາຍໃຈແຮງກະມາຂຽບກະງ່ວງໆງຽບໆຢູ່ພີ່ນ້ອງເອີຍ. ອັນນີ້ອຸ່ນກັບບ່າວເຕ້ເຂົ້າມາຮອດສະຫວັນແລ້ວ ຜູ້ໜຶ່ງຢູ່ເຊໂນ ຜູ້ໜຶ່ງຢູ່ສະຫວັນ ປະໂລພຸ້ນປະໂລພີ້ພີ່ນ້ອງ. ເອົາຄລິບນີ້ກໍລາກ່ອນພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.